ທີ່ເຮົາມີຜືນແຜ່ນດິນຢູ່ຄູ່ມື້ນີ້ນະ ທີ່ມັນບໍ່ຫາຍໄປຈົນເບິດ ບໍ່ໄດ້ແມ່ນຍ້ອນອັນອື່ນອັນໄກໃດ໋ ຍ້ອນພຸດທະສາສະໜາ. ພໍ່ທ່ານງອນເພິ່ນເທດເລື່ອງນີ້ ເພິ່ນເນັ້ນຢູ່ຕະຫຼອດ ທີ່ຍັງມີຜືນແຜ່ນດິນທີ່ເຮົາໄດ້ດຳລົງ ຍ້ອນພຸດທະສາສະໜາ. ເອົາກັບເຂົ້າມາໂຕທີ່ພຸດທະສາສະໜາຄືຫຍັງກ່ອນ. ເມື່ອເຮົາເຫັນຄຸນຄ່າຂອງພຸດທະສາສະໜາແລ້ວ ຮູ້ກ່ຽວກັບພຸດທະສາສະໜາກ່ອນ. ທີ່ຈະເອີ້ນວ່າເປັນພຸດທະສາສະໜາໄດ້ນັ້ນ ຕ້ອງປະກອບດ້ວຍ ໜຶ່ງ ອົງພະສາສະດາ. ພະສາສະດາກໍຄືພະສຳມາສຳພຸດທະເຈົ້າເຮົານີ້ເອງ. ສອງ ຫຼັກທຳຄຳສອນ. ສາມ ມີສາວົກ ຫຼືວ່າເອີ້ນວ່າພຸດທະບໍລິສັດ. ຕ້ອງມີສາສະນະສະຖານ. ຫ້າ ມີສາສະນະພິທີ, ມີສາສະນະວັດຖຸ. ມີຢູ່ຫົກປະການນີ້ ລວມກັນຈຶ່ງຈະເປັນພຸດທະສາສະໜາທີ່ສົມບູນແບບ. ຖ້າເຮົາໄປມຸ່ງເອົາສະເພາະແຕ່ຫຼັກທຳຄຳສອນຢ່າງດຽວ ຖືກຢູ່, ແຕ່ວ່າມັນຍັງບໍ່ທັນຄົບ. ພຸດທະສາສະໜາເຮົາ ຖ້າໄປເນັ້ນແຕ່ຫຼັກທຳຄຳສອນ, ໄປແນມເຫັນພຽງແຕ່ຫຼັກທຳຄຳສອນ, ກໍຍັງບໍ່ຈະສາມາດດຳລົງຄົງໄວ້ເຊິ່ງພຸດທະສາສະໜາ. ຕ້ອງປະກອບດ້ວຍຫົກອົງປະກອບນີ້ ຈຶ່ງຈະເປັນພຸດທະສາສະໜາທີ່ສົມບູນ. ຖ້າຂາດຕົວໃດຕົວໜຶ່ງ, ຂາດສ່ວນໃດສ່ວນໜຶ່ງ, ກໍຈະເຮັດໃຫ້ພຸດທະສາສະໜາເຮົາບໍ່ສົມບູນ.